10 ປີກ່ອນ ແມ່ເລັກອ່ອນປະລູກໄວ້ພຽງ 9 ເດືອນຢູ່ເມືອງລາວ, ຫິ້ວກະເປົາ ຫອບຄວາມຫວັງ ມາໄກຮອດເມືອງຝຣັ່ງເສດ. ແມ່ລາຍັນທັກທາຍສະບາຍດີເດີ. ມື້ນີ້ຊິພາພີ່ນ້ອງມາເລາະຫຼິ້ນເມືອງມົງເປີລີເຢ ປະເທດຝຣັ່ງເສດ. ຍ້ອນໄປປີ 2015 ແມ່ລາຍັນໄດ້ທຶນມາຮຽນຕໍ່ PhD ຢູ່ນີ້ເປັນເວລາ 3 ປີ ຫຼືຄວາມລາວເຮົາວ່າ ປອ ປະລິນຍາເອກແຫຼະພີ່ນ້ອງ, ຢ່າສູ່ແປເປັນທາງອື່ນເດີ. ໃນໄລຍະ 3 ປີນັ້ນກະທ່ຽວໄປທ່ຽວມາເມືອງລາວເມືອງຝຣັ່ງແຫຼະພີ່ນ້ອງ. ເຮີ້ຍ ແມ່ລູກອ່ອນເນາະ ກະຖືວ່າບໍ່ງ່າຍເດ້. ກະດີໃຈຕື່ນເຕັ້ນຕໍ່ກັບປະສົບການໃໝ່ໆ ແຕ່ກະມີຄວາມກັງວົນນຳຄອບຄົວ ແລ້ວກະກົດດັນອີກພີ່ນ້ອງ, ບໍ່ຮູ້ວ່າຊິຮຽນຈົບຫຼືບໍ່ຈົບ. ອັນທີ່ໜັກທີ່ສຸດແມ່ນຕົນເອງໄດ້ເສຍແມ່ໄປຢ່າງກະທັນຫັນໃນປີຕໍ່ມາ. ຕອນນັ້ນຖືວ່າສິ້ນຫວັງແຮງ ໝົດກຳລັງໃຈອີ່ຫຼີພີ່ນ້ອງ, ເລີຍຕັດສິນໃຈບອກອາຈານທີ່ປຶກສາວ່າເຮົາບໍ່ຂໍໄປຕໍ່ອີກ. ອາຈານກະເລີຍເວົ້ານຳຕົວເອງວ່າ ຖ້າມື້ນີ້ເຈົ້າຖອຍຫຼັງ ມື້ອື່ນເຈົ້າກໍບໍ່ສາມາດກ້າວໄປໜ້າໄດ້. ແລ້ວເພິ່ນກະພະຍາຍາມເຂົ້າໃຈ ປະນີປະນອມນຳເຮົາ ປະຄັບປະຄອງເຮົາ ຈົນຕະຫຼອດລອດຝັ່ງ. ຕັດພາບມາຮອດມື້ຜ່ານບົດທ້າຍປີ 2018 ພີ່ນ້ອງ, ແມ່ລາຍັນໄດ້ໃສ່ສິ້ນໄໝ ແລະ ຜ້າວຽງຂອງແມ່ເພື່ອເປັນຂວັນ ແລະ ກຳລັງໃຈ. ມື້ນັ້ນຢູ່ໃນຫົວຄິດຢູ່ຢ່າງດຽວ, ຂ້ອຍງາມ ຂ້ອຍເກັ່ງ, ນີ້ເປັນເວທີ Miss Universe ຂອງຂ້ອຍ ວ່າຊັ້ນເດ. ມົງຕ້ອງລົງຂ້ອຍແນ່ນອນ ປະມານນີ້ແຫຼະພີ່ນ້ອງ. ຮອດຍາມມົງລົງ ກະປານຍົກພູເຂົາອອກຈາກອົກ. ເອົາແທ້ໆ ການຮຽນ PhD ມັນກະບໍ່ໄດ້ຈຳເປັນສຳລັບທຸກໆຄົນ ແລ້ວກະບໍ່ແມ່ນຄວາມສຳເລັດສູງສຸດໃນຊີວິດພີ່ນ້ອງ. ແຕ່ສຳລັບແມ່ລາຍັນ ມັນຄືຄຳໝັ້ນສັນຍາ ເປັນຫຼັກຖານຂອງຄວາມອົດທົນ ແລະ ເອົາຊະນະຄວາມບໍ່ໝັ້ນໃຈ, ຄວາມຢ້ານກົວຂອງຕົວເອງນີ້ແຫຼະພີ່ນ້ອງ. ມື້ນີ້ເລີຍຢາກມາເລົ່າເພື່ອເປັນແຮງໃຈໃຫ້ທຸກໆຄົນທີ່ມີຄວາມຫວັງ, ຄວາມຝັນ, ຢ່າປ່ອຍໃຫ້ຝັນຫຼຸດມືເດີ. ເສັ້ນໄຊມັນຢູ່ບໍ່ໄກເກີນເອື້ອມອີ່ຫຼີ.